ມາຮອດແລ້ວທຸກຄົນ ນີ້ເປັນຄັ້ງແລກທີ່ເຮົາມາເຈີຕອນນ້ຳຫຼາຍແບບຊີ້ນະ. ທີ່ຜ່ານມາພວກເຮົາກໍບໍ່ເຄີຍເຈີນ້ຳຫຼາຍແບບຊີ້ເທື່ອດອກ. ປົກກະຕິມັນມີກໍໄຜ່ຢູ່ກາງ ຫ່າງໄປປະມານເກືອບ 15 ແມັດ ດຽວນີ້ປາຍກໍໄຜ່ຍັງບໍ່ເຫັນລະ. ມັນຈົນມາຈຸກໍໄຜ່ໂຕນີ້ລະນີ້ ນ້ອຍ ອ້ອມກໍໄຜ່ນີ້ກໍໄດ້ດຳ. ໂອ້ ເຮົາກໍບໍ່ເຄີຍມາຕອນນ້ຳຫຼາຍແບບຊີ້ຈັກເທື່ອ. ເບິ່ງເຮືອສີພາຍເຂົາເຈົ້າຫາກໍຂຶ້ນໄປ ເຂົາເຈົ້າຊ້ອມພາຍ ຊ້ອມພາຍເຮືອ ເຮືອພາຍ. ແຕ່ກີ້ຕອນເຮົາມາແຕ່ລະເທື່ອ ພວກເຮົາຍ່າງລົງໄປລຸ່ມພຸ້ນ ທ່າເຮືອເຂົາເຈົ້າຢູ່ລຸ່ມ ກາຍກໍໄຜ່ລົງໄປລຸ່ມພຸ້ນນະ ກາຍກໍໄຜ່ລົງໄປລຸ່ມພຸ້ນ ມັນຊິມີທາງຄອນກຣີດນີ້ລົງໄປເນາະ ອີກປະມານ 50 ແມັດພຸ້ນລະ. ແຕ່ວ່າບັດມາມື້ນີ້ ຫ້ວຍ ເຮົາກໍບໍ່ເຄີຍມາຍາມນີ້ດອກ ແຕ່ວ່າຄັນວ່າຍາມຝົນຕົກ ນ້ຳຂຸ່ນໆມາແທ້ ມັນກໍໜ້າຈະຮອດຢູ່ ຮອດເທິງພຸ້ນ. ແຕ່ວ່າເຮົາມາຕອນນີ້ຄືຝົນເຊົາຕົກປະມານ 3-4 ວັນນີ້ແຫຼະ ຝົນເຊົາຕົກ 3-4 ວັນແລ້ວ ແຕ່ວ່າເບິ່ງມັນຂຶ້ນ ອັນນີ້ມັນລົງໄດ໋ນະ ເບິ່ງຕາມ ແນມເບິ່ງຝັ່ງນັ້ນມັນລົງປະມານເກືອບ 50 ເຊັນພຸ້ນເດ້ ຮອຍມັນລົງຝັ່ງນັ້ນນະ ຄືຊິແມ່ນນ້ຳຮອດທີ່ເຫັນບໍ່ ຮອຍມັນຖ້ວມພີ້ ມັນລົງປະມານ 50 ເຊັນ ຫາປະມານແມັດໜຶ່ງພຸ້ນແຫຼະ. ນີ້ເປັນຄັ້ງແລກທີ່ຕອນນ້ຳຂຶ້ນໃຫຍ່ຂຶ້ນສູງແບບນີ້ ແລ້ວຊຸມເຮົາມາລອງເບິ່ງວ່າມັນຊິເປັນຈັ່ງໃດທຸກຄົນ. ດຽວເຮົາກໍຊິໄປເລີ່ມລຸ່ມພຸ້ນມາເນາະ ມາລຸ້ນກັນວ່າມື້ແລງນີ້ມັນຊິເປັນຈັ່ງໃດ. ອັນໝ່ອງທີ່ຊຸມເຮົາຊິໄປນີ້ໄປບໍ່ໄດ້ແລ້ວແຖວນີ້ ປົກກະຕິມັນມີທາງຍ່າງລຽບໄປລຸ່ມພຸ້ນໄດ້ເດ້ ແຕ່ວ່າມັນຂຶ້ນມາຮອດຈຸກໍໄຜ່ໂຕນີ້ແລ້ວ ຖືວ່າ ໂອ້ ເລິກ. ເຮົາເຫັນນ້ຳຈຸປາຍໄຜ່ນີ້ລົງໄປລຸ່ມນີ້ປະມານ 4 ແມັດພຸ້ນເດ້. ໂອ້ ປານວ່ານ້ຳບຶງເລີຍ ເບິ່ງນ້ຳມັນບໍ່ໄຫຼເລີຍນີ້ ນ້ຳຍັງອຶ້ງຕຶ້ງຢູ່ເວີຍ. ດຽວມາເບິ່ງ ເບິ່ງອົງລົງທາງຫຼັງບ່ອນສວນເຂົາເຈົ້ານີ້ນະ. ໂອ້ ເບິ່ງນີ້ທຸກຄົນ ໝ່ອງສວນເຂົາເຈົ້ານີ້ກະ ເບິ່ງຊິຄືຕື້ນໄດ໋ ແຕ່ວ່າມັນເລິກໄດ໋ທຸກຄົນ. ຕັ້ງແຕ່ນີ້ລົງຮອດພື້ນພຸ້ນປະມານ 3 ແມັດ 4 ແມັດພຸ້ນໃດ໋ ຊິທຳມະດາຫວານີ້ ປະມານ 4 ແມັດຢ່າງໜ້ອຍອະ. ໂທ້ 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 ປາດໂທ້ ເຮົາກໍບໍ່ເຄີຍມາຍາມນີ້ຈັກເທື່ອເນາະ. ເອົາລະຕິບາດນີ້ ມາລຸ້ນກັນເທົ່ານັ້ນແລ້ວ. ໂອ້ຍ ແຕ່ລະປີຍາມນີ້ພວກເຮົາກໍບໍ່ໄດ້ມາເດ້. ເບິ່ງນີ້ ຄວາມເລິກຂອງນ້ຳນີ້ຟັນທົງເລີຍ 3-4 ແມັດ 3 ແມັດຂຶ້ນໄປ. ກໍຫວັງວ່າປາຊິສຸກຊິຊຸມກໍແລ້ວກັນທຸກຄົນ ປາຊິສຸກຊິຊຸມ ປາຊິຢູ່ ສົ້ນກັນຢູ່ເນາະ. ແຕ່ວ່າມັນກໍໄດ້ບັນຍາກາດແນວໜຶ່ງເດ້ ຄັກຢູ່ເດ້. ນ້ຳຂຶ້ນຈັ່ງຊີ້ມັນບັນຍາກາດໄດ້ຢູ່. ມາຈຸໃສ່ກັບອັນນ່າ ຮ້ານຂາຍເຄື່ອງເຂົານີ້ແຫຼະນີ້ ຫ່າງກັນປະມານ 3 ແມັດ 3-4 ແມັດ. ໂອ້ ເບິ່ງອັນຫົວພະຍານາກຈົນບໍ່ເຫັນລະ ເອົາໄປເຄິ່ງໜຶ່ງລະ ດຳລົງນ້ຳໄປລະ ເນີ້ຍ ທຸກຄົນ. ເອົາ ຄລິບນີ້ກໍຝາກໄວ້ສ່ຳນີ້ແຫຼະທຸກຄົນ ດຽວພໍ້ກັນໃໝ່ໃນຄລິບໜ້າກໍແລ້ວກັນເດີ.